ວັນທີ 2 ເມສາຜ່ານມາ, ກອງບັນຊາການທະຫານເມືອງຄົງເຊໂດນໄດ້ຈັດຕັ້ງພິທີເປີດບັ້ນອົບຮົມຫັດແອບການທະຫານ ການເມືອງ ພະລາທິການເຕັກນິກປະຈຳປີ 2026 ຂຶ້ນຢ່າງເປັນທາງການ ຢູ່ສະໂມສອນຂອງກົມກອງ, ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ບຸນທອງ ມູນມະທັນ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງສາລະວັນ, ມີສະຫາຍພັນໂທ ສະໝານ ມ້າວໂພສີ ກຳມະການພັກເມືອງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານເມືອງຄົງເຊໂດນ ພ້ອມດ້ວຍຄະນະພັກຄະນະບັນຊາກອງບັນຊາການ, ແຂກທີ່ມາຈາກກົມກອງອ້ອມຂ້າງ, ພະນັກງານນັກຮົບພາຍໃນກອງບັນຊາການເຂົ້າຮ່ວມ. ສະຫາຍຮ້ອຍເອກ ສຸນທອນ ລືເດດມູນສອນ ຫົວໜ້າພະແນກບໍລິຫານ ໄດ້ຂຶ້ນຜ່ານຂໍ້ຕົກລົງຂອງຫ້ອງເສນາທິການທະຫານແຂວງສາລະວັນ ເລກທີ 004/ຫສນ ລົງວັນທີ 13 ມັງກອນ ປີ 2026 ວ່າດ້ວຍການອະນຸມັດເປີດອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກ ຂອງກອງບັນຊາການທະຫານເມືອງຄົງເຊໂດນ ປະຈຳປີ 2026 ໂດຍອີງຕາມຄຳສັ່ງແນະນຳຂອງກົມອົບຮົມ ເລກທີ 928/ກອຮ ລົງວັນທີ 15 ທັນວາ ປີ 2025 ເພື່ອເປັນການປັບປຸງກໍ່ສ້າງກຳລັງປະກອບອາວຸດທ້ອງຖິ່ນໃຫ້ນັບມື້ເຂັ້ມແຂງທັນສະໄໝ, ມີລະບຽບວິໄນເຂັ້ມງວດ, ມີຄວາມຮູ້ຄວາມສາມາດ, ຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຈາກນັ້ນ, ສະຫາຍພັນໂທ ວັນນັດ ແສນທະວີສຸກ ຄະນະພັກຮາກຖານ, ຮອງຫົວໜ້າການທະຫານກອງບັນຊາການທະຫານເມືອງຄົງເຊໂດນ ໄດ້ຂຶ້ນຜ່ານແຜນການອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກຂອງກອງບັນຊາການທະຫານເມືອງຄົງເຊໂດນ ປະຈຳປີ 2026. ຈຸດປະສົງກໍເພື່ອຍົກສູງດ້ານລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ, ຂໍ້ກຳນົດກົດລະບຽບຂອງກອງທັບເຈັດລະບອບ 18 ວຽກ, ເຮັດໃຫ້ພະນັກງານນັກຮົບມີຄວາມຊຳນິຊຳນານ, ສາມາດປະຕິບັດໜ້າທີ່ກຽມພ້ອມສູ້ຮົບໃນເມື່ອມີຄຳສັ່ງ. ໃນການອົບຮົມປະຈຳປີ 2026 ນີ້ ຈະໄດ້ແບ່ງອອກເປັນສາມພາກ ຄືພາກການທະຫານການເມືອງ ພະລາທິການເຕັກນິກ, ໃນນັ້ນຈະໄດ້ອົບຮົມວຽກງານການເມືອງ 15 ວັນ, ດ້ານຍຸດທະວິທີທະຫານຮາບເຫຼົ່າຮົບ 20 ວັນ, ອົບຮົມຂໍ້ກຳນົດກົດລະບຽບ, ລະບຽບຮູບແຖວ 15 ວັນ, ກິລາການທະຫານ 10 ວັນ, ຄວາມຮູ້ພື້ນຖານກ່ຽວກັບເຫຼົ່າຮົບເຫຼົ່າທັບ 1 ວັນ, ອົບຮົມວຽກງານເສນາ 4 ວັນ, ອົບຮົມວຽກງານພະລາທິການ 8 ວັນ, ອົບຮົມເຕັກນິກຮັບໃຊ້ສູ້ຮົບ 7 ວັນ, ອົບຮົມວິຊາສະເພາະກົມກອງ 100 ວັນ, ລວມທັງໝົດ 180 ວັນ. ໂອກາດນີ້, ສະຫາຍພັນໂທ ບຸນທອງ ມູນມະທັນ ກໍໄດ້ໃຫ້ກຽດໂອ້ລົມຕໍ່ພະນັກງານນັກຮົບທີ່ເຂົ້າຮ່ວມ, ເຊິ່ງສະຫາຍໄດ້ເນັ້ນໜັກຫຼາຍບັນຫາທີ່ຄະນະພັກຄະນະບັນຊາເວົ້າສະເພາະ ກໍຄືພະນັກງານທີ່ເປັນຄູຝຶກຕ້ອງເອົາໃຈໃສ່, ເປັນຕົ້ນແມ່ນນັກຝຶກອົບຮົມແຕ່ລະສະຫາຍຕ້ອງກຳໄດ້ທາງດ້ານບົດຮຽນ, ທິດສະດີ ແລະ ຫຼັກການ, ບັນດາທ່າຈັງຫວະ ແລະ ບາດກ້າວຕ່າງໆ ໃຫ້ມີຄວາມເຂັ້ມແຂງ, ຖືເອົາການອົບຮົມຫັດແອບປະຈຳປີ 2026 ນີ້ ເປັນບ່ອນທົດສອບດ້ານຄວາມຮູ້ຄວາມສາມາດຂອງຕົນເອງ, ທັງເປັນບ່ອນຝຶກຝົນກຳລັງແຮງກາຍແຮງໃຈ, ສ້າງໃຫ້ຕົນເອງມີຄວາມອົດທົນ, ມີຄວາມເຂັ້ມແຂງ, ສາມາດປະຕິບັດໜ້າທີ່ການເມືອງຂອງຕົນທີ່ໄດ້ຮັບມອບໝາຍ ແລະ ຮັບປະກັນດ້ານຄວາມປອດໄພ. ຄະນະພັກຄະນະບັນຊາແຕ່ລະຂັ້ນຕ້ອງເອົາໃຈໃສ່ຕິດຕາມກວດກາ, ພ້ອມທັງຊີ້ນຳຢ່າງໃກ້ຊິດຕິດແທດ ແລະ ມີການປະສານສົມທົບກັບຂັ້ນເທິງຢ່າງຕໍ່ເນື່ອງ, ເພື່ອເຮັດໃຫ້ການອົບຮົມຫັດແອບປະຈຳປີ 2026 ນີ້ບັນລຸໄດ້ຕາມຄາດໝາຍທີ່ວາງໄວ້.